ສ ຕຳບັກກອກ ແມ່ນຫຍັງວະ? ໄດໂນເສົາ ໄດໂນເສົາບໍ່? ແມ່ນ ໄດໂນເສົາ ໄດໂນເສົາ ອະໄລ? 400 ວັດເນາະ ແມ່ນບໍ່? ຈັ່ງຫວະນີ້ ອັນນີ້ກໍອ່ານບໍ່ເປັນ ພາສາອັງກິດເນາະ. ເອົາ FC ອ່ານ FC ອ່ານໃຫ້ຟັງເດີ ແມ່ນ 400 ວັດພຸ້ນເນາະ ໜ້າຈະແມ່ນ. ອໍ ຕົງກັບໄດປຸ່ມ ຫຼືວ່າໄດຈະຫຼວດອີ່ຫຼີເນາະ. ໜັກບໍ່ສົງ? ໜັກອີ່ຫຼີ. ໂອ້ ສົມກັບຂອງແທ້ເດ້ຊະ. ເບິ່ງນາຍດອງເບິ່ງ ເຄີຍເຫັນຢູ່ບໍ່ໄດແບບນີ້ນະ? ຮະ ບໍ່ເຄີຍເຫັນບໍ່? ໂອ້ ຂອງແທ້ ຂອງແທ້ ສົມກັບລາຄາເດ້ ຂອງແທ້ເດ້. ເງິນຕິບເນາະ ຈາກແມ່ອ້ອຍເພິ່ນ ທີ່ມາເຮັດວຽກເຮັດງານຢູ່ນີ້ ເພິ່ນໃຫ້ທາງພໍ່ນີ້ 1,100 ພີ່ນ້ອງເນາະ 1,100 ບາດເນາະ. ນີ້ເດ້ ໃຫ້ທາງພໍ່. ພີ່ນ້ອງເນາະ ທັກທາຍສະບາຍດີເນາະ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວເນາະ ທາງຕ່າງປະເທດພີ່ນ້ອງເອີຍ ກໍຍິນດີຕ້ອນຮັບທຸກທ່ານເນາະ ເຂົ້າສູ່ຊ່ອງນ້ອງສາລາຄືເກົ່າຄືເດີມເນາະ. ເອົ້າ ພີ່ນ້ອງເອີຍເນາະ ມີເລື່ອງດ່ວນພີ່ນ້ອງເອີຍ ນ້ອງຫຼ້າຂໍໂທດຂໍອະໄພທາງແມ່ຫຼາຍໆເດີເນາະ ເບິ່ງຊື່ຜິດພີ່ນ້ອງເອີຍເນາະ ບໍ່ແມ່ນວ່າຊື່ເນາະ ຊື່ລະຖືກແລ້ວພີ່ນ້ອງເອີຍ ແຕ່ນ້ອງຫຼ້ານະເອີ່ຍບໍ່ຖືກຄຳໜຶ່ງພີ່ນ້ອງເອີຍເນາະ ຕັ້ງແຕ່ວານນີ້ພຸ້ນແຫຼະພີ່ນ້ອງ ມື້ວານນີ້ເພາະວ່ານ້ອງຮັກເນາະ ທີ່ວ່າອ້າຍບອບພີ່ນ້ອງເອີຍ ເປັນນ້ອງຮັກຂອງແມ່ອ້ອຍ ບັດຜູ້ນີ້ເພາະວ່າເປັນອັນ ເປັນນ້ອງຊາຍພີ່ນ້ອງເອີຍເນາະ ນ້ອງຊາຍຂອງແມ່ອ້ອຍພີ່ນ້ອງ ບັດແທ້ໆລະເປັນອັນນີ້ເດີພີ່ນ້ອງເດີເນາະ ເປັນລູກຊາຍຂອງເພິ່ນພີ່ນ້ອງເອີຍເນາະ. ນ້ອງຫຼ້າຂໍໂທດຂໍອະໄພຫຼາຍໆເນາະ ເບິ່ງຊື່ຜິດ ເຫັນຢູ່ທາງແມ່ເພິ່ນຂຽນມາໃຫ້ເບິ່ງພີ່ນ້ອງເອີຍເນາະ ຄືເປັນຂອງອັນລູກຊາຍເນາະ ລູກຊາຍຂອງທາງແມ່ອ້ອຍເພິ່ນ ເພິ່ນໄດ້ຝາກເງິນມາຈຳນວນໜຶ່ງເນາະ ມາເຈາະນ້ຳໃຫ້ທາງອັນຕາດອງ ແລ້ວກະນາຍດອງເພິ່ນເນາະພີ່ນ້ອງເນາະ ເປັນພໍ່ແມ່ຂອງທາງບ່າວສົງພີ່ນ້ອງເອີຍ. ເອົາ ຕອນນີ້ກໍໄດ້ເນາະ ເປັນເວລາ 12 ໂມງພີ່ນ້ອງເອີຍ ຊິເຂົ້າບ່າຍໆແລ້ວລະເນາະ ທາງທີມງານເພິ່ນກໍຍັງທັນໄດ້ພັກພີ່ນ້ອງເອີຍເນາະ. ດຽວນ້ອງຫຼ້າຊິໄປຖ່າຍໃຫ້ FC ເບິ່ງກ່ອນເນາະ ຕອນນີ້ເຮັດຮອດຂັ້ນຕອນໃດແດ່ ຊິແລ້ວແລ້ວບໍ່ ຫຼືວ່າຈັ່ງໃດ ເຂົ້າທ່ຽງກໍບໍ່ເຫັນກິນພີ່ນ້ອງເອີຍເນາະ. ໄປ ຈັ່ງໃດກໍດຽວໄປເບິ່ງບັນຍາກາດນຳກັນພີ່ນ້ອງເນາະ ບາດນີ້. ນີ້ກໍຊິເປັນບັນຍາກາດລອບໆເນາະພີ່ນ້ອງ. ໄປ ດຽວໄປເບິ່ງນຳກັນກ່ອນ ມາຕໍ່ກັນອີກພີ່ນ້ອງເນາະ EP 3. ເປັນຫຍັງຄະນີ້ ພາກັນເບິ່ງອີຫຍັງ? ໝາກມ່ວງ ໝາກມ່ວງ. ໂອ້ ໝາກມ່ວງມາແຕ່ໃສ? ມ່ວງມາແຕ່ນາ ເອົາມາແຕ່ນາບໍ່? ແມ່ນ ມາແຕ່ນາ. ໃຜອອກໄປເອົາ? ເພິ່ນນີ້ແລ້ວ ອອກໄປ. ເອົ້າ ຕາດອງເພິ່ນອອກໄປຕອນໃດນະ? ມາເຂົ້າຮົ່ມ. ອໍ ນ້ອງຫຼ້າກໍຍັງບໍ່ຮູ້ເມື່ອ ຈັກເພິ່ນອອກໄປຕອນໃດພີ່ນ້ອງເອີຍເນາະ. ມາແຕ່ນັ່ງເບິ່ງວຽກເບິ່ງງານນຳເພິ່ນນີ້ແຫຼະເນາະ. ຈັກແມັດເພິ່ນເຈາະໄດ້ຈັກແມັດລະຕອນນີ້? ແມ່ນຊິແລ້ວລະບໍ່ຈັກ? ໃກ້ຊິແລ້ວແລ້ວລະ. ຊິແລ້ວລະບໍ່? ໝາກມ່ວງພີ່ນ້ອງເອີຍ ໝາກມ່ວງເຮີມເນາະ. ແມ່ນ ມ່ວງໃຫຍ່. ເອົາເມືອກິນເດີ ເພິ່ນເອົາເມືອ. ໂດຍ ໂດຍ ໂດຍ. ໂອ້ຍ ຢາກຢູ່ເດ້ລະ. ທາງອັນເມຍນ້ອງລັນໄປແຮ່ງມັກກິນຊ້ຳ ສົ້ມກິນຊຸມື້ໃດ. ແມ່ທັນວາຄືກັນ. ໂອ້ຍ ແມ່ທັນວາຄືກັນລະ ແຮ່ງມັກ. ຄົນອ້ວນມັກກິນສົ້ມ ມີແຕ່ຄົນອ້ວນເດ້ລະ. ເອົາມື້ນັ້ນກໍ ໂອ້ຍ ຢາກ ຜູ້ໃດກິນແຕ່ໝາກເດື່ອ. ແມ່ທູແຮ່ງໆດີນະ ກິນສົ້ມ ຄົນຈ່ອຍໆລາວມາກິນສົ້ມນະ. ມີແຕ່ທາງນ້ອງລັນ ນ້ອງວີ ແມ່ທັນວາເພິ່ນ ພີ່ນ້ອງມັກກິນ ກິນຄູ່ມື້ໃດ. ຄືທາງອັນນ້ອງເມຍກໍໄດ້ກິນຄູ່ມື້. ຫຼາຍຄົນມັນກິນ ຢູ່ພີ້ບໍ່ມີໃຜ. ແລ້ວມັນເອົາເບິດເອງແລ້ວ. ໄປພີ່ນ້ອງເອີຍ ດຽວໄປເບິ່ງບັນຍາກາດນຳກັນກ່ອນເນາະ. ກິນຕົ້ມໄກ່ພີ່ນ້ອງ ບາງທີກໍແກງໄກ່ເນາະ ຕອນທ່ຽງ. ທາງທີມງານເພິ່ນຍັງບໍ່ໄດ້ກິນໄດ້ນະ ເມົາຂະໜາດເນາະ ຟັງເວົ້ານີ້ເນາະ. ເພິ່ນເມົາແລ້ວ. ໂອ້ ເອົາ ສະບາຍດີທາງພໍ່ ເພິ່ນເມົາໃຫ້ແລ້ວດີດອກ ຟັງເວົ້ານີ້ເນາະ. ອັນນີ້ຍັງບໍ່ໄດ້ອັນພັກຢູ່ພີ່ນ້ອງເອີຍ ບໍ່ທັນພັກເບຣກຢູ່. ເອົາ ຄັກອີ່ຫຼີ. ຕອນນີ້ກະ 12 ໂມງເນາະ 12 ໂມງ 15 ນາທີ ຫາ 12 ໂມງນີ້ພີ່ນ້ອງ. ຄິດວ່າຊິເຂົ້າ 1 ໂມງແລ້ວຊິດອກ. ເອົາຊັ້ນເນາະ ດຽວໄປເບິ່ງທາງພຸ້ນກ່ອນ ໄປເບິ່ງເພິ່ນເຮັດກ່ອນ. ເຮີ້ຍ ບ່າວສົງ ເຮັດຫຍັງ? ສຸດມາເລາະເບິ່ງອັນນີ້ແດ່. ອໍ ຈະວ່າເຫງົານອນນະບໍ່ຈັກເຂົາເຈົ້ານີ້ ຈະວ່າເຫງົານອນນະບໍ່ຈັກທີມງານນີ້. ສະບາຍດີບ່າວສົງ ຈະວ່າເພິ່ນເຫງົານອນບໍ່ຈັກເນາະ ມາຫຍອກເພິ່ນກ່ອນ. ບໍ່ແຮງນະ ມາຫຍອກເຂົາກຳລັງເມື່ອຍເວີຍ ຊິບໍ່ກ້າຫຍອກກັນແລ້ວເນາະ ຊິມາເບິ່ງຊື່ໄດ້ເລື່ອງ ຊິແລ້ວລະບໍ່ຈັກ. ລົງໄດ້ຈັກແມັດແຫຼະ? ຍັງບໍ່ຈັກເລີຍເດີ. 30 ປາຍແລ້ວ. ໂອ້ ໄວເຕີບໜຶ່ງຢູ່ຊະເນາະ. 30 ກວ່າແມັດເດີພີ່ນ້ອງເອີຍ. ສຽງກະຫຼອດກະຫຼອດ ມີໝາກຫີນຈັກເນາະ. ຮະ ບີແຕກ. ເມົາເຂົາກໍບີແຕກ ເມົາເນາະ ໃຫ້ມັນແລ້ວ. ສອງຄົນພີ່ນ້ອງ ຄົນງານເພິ່ນກໍໄດ້ເນາະ ສອງຄົນ. ຈັ່ງວ່າບໍ່ຄ່ຳດອກ ບໍ່ຄ່ຳ ປະມານຮອບບ່າຍໆ ກໍແລ້ວແຫຼະ ບ່ອນບ່າຍ 1 ບ່າຍ 2 ນີ້ແຫຼະ ວ່າຫັ້ນແຫຼະ. ຈັ່ງວ່າ ກໍໄດ້ນ້ຳພໍໃຊ້ກໍພໍແລ້ວ. 30 ແລ້ວເພິ່ນວ່າເນາະ. 10 ກວ່າແມັດນະພີ່ນ້ອງ. ແຕ່ 40 ແມັດພຸ້ນບໍ່ເນາະ. ຈັ່ງວ່າເນາະ. ອັນໜຶ່ງປະມານ 4 ແມັດ ເບິ່ງຄວາມຍາວເນາະ. ອໍ 3 ບໍ່? ບໍ່ຮອດ ບໍ່ຮອດ 3 ແມັດ ບໍ່ຮອດ 4 ເນາະ. ຕໍ່ທ່ອນໜຶ່ງ 3 ແມັດ. ຄັກຂະໜາດ ພີ່ນ້ອງ ສູ້ຂະໜາດ ເພິ່ນກໍໄດ້. ແຕ່ວ່າທ່ອນສຸດທ້າຍບໍ່ຈັກເພິ່ນໃສ່ເນາະ. ສຽງຕະຫຼອດ. ຮະ? ເຮືອນຢູ່ພຸ້ນເດ້ ເພິ່ນສັກເທົ່າໃດກໍ ຢູ່ແຖວເຮືອນພຸ້ນນະ. ໄດ້ເຈົ້າຫັ້ນນະ ທີ່ແຮງຄັກເລີຍ. ນັ້ນນະ. ແມ່ນ. 30 ປາຍຄືກັນ. ຮັກແຮງໄດ໋ເພິ່ນ. ແມ່ນ ກໍຮັກໄດ໋ ບໍ່ເບິດອີກ ໄດ້ເບິດຄືນກໍບໍ່ເບິດ. ຈັ່ງວ່າ ໃຫ້ຟັງເບິ່ງນີ້ກໍໄດ້ ໄດ້ກຸ້ມ ໂຈມາເບິ່ງດູ ໂຈມາເບິ່ງດູ ທ່ານຍັງບໍ່ທັນໄດ້ເບິ່ງນະ. ບໍ່ວ່າຫຍັງບໍ່ດອກ. ບໍ່ວ່າຫຍັງ ຂອງເຮົາບໍ່ວ່າຫຍັງ ໂຈມາໂລດ ມັນຕາກແດດນະ. ໜັກບໍ່? ໂຈມາເບິ່ງຢູ່ຮົ່ມພີ້ ມັນຕາກແດດ. ແກະເບິ່ງດູ ໃຫ້ FC ເບິ່ງດູ. ຮະ? ເພິ່ນວ່າຈັ່ງໃດເກາະ? ໂອ້ຍ ເປີດນ້ຳແດ່. ເປີດນ້ຳບໍ່? ເປີດນ້ຳແດ່ເດີ. ຂ້ອຍຢາກເບິ່ງຕົວນີ້ນະ ຂ້ອຍຈັບ. ຮະ? ຢາກເບິ່ງນະ ຂ້ອຍຈັບ ເນາະ. ອີ່ພໍ່ກໍແກະໄດ້ແຕ່ລູກດຽວເຊົ້ານີ້ ອິ້ວດຽວລະຢ່າ. ບໍ່? ພໍດີທາງນີ້ກໍໄປເບິ່ງວຽກທາງອື່ນແດ່ ປິ່ນໄປທາງອື່ນນະ ລາວເລີຍບໍ່ແກະ. ແກະຍາກເນາະ. ແກະຍາກ ຂອງໃໝ່ເຮີ້ຍ. ເບິ່ງດູ ໃຫຍ່ປານໃດ ເພິ່ນວ່າໄດຂອງແທ້ເລີຍ. ກາຫຍັງນັ້ນ? ຈັກໃສ ກາມະກອກ ແມ່ນຫຍັງວະ? ກາ ໂນເສົາບໍ່? ແມ່ນ ໄດໂນເສົາ ໄດໂນເສົາ. 400 ວັດບໍ່ ແມ່ນບໍ່? ແມ່ນບໍ່? 400 ວັດເນາະ. ແມ່ນບໍ່? ຈັງຫວະນີ້ ອັນນີ້ກໍອ່ານບໍ່ເປັນ ພາສາອັງກິດເນາະ. ເອົາ FC ອ່ານ FC ອ່ານໃຫ້ຟັງເດີ. ແມ່ນ 400 ວັດພຸ້ນເນາະ. ໜ້າຈະແມ່ນ. ຮຶບ ປາດ ຍາວແທ້ວະ ຄືຍາວແທ້ເນາະ. ໂອ້ ຍັງນະ ອັນຫັ້ນເພິ່ນໄດ້ ຢ່າໄປຖິ້ມເພິ່ນເດີ ເອົາອອກເບິ່ງຊື່ໆ. ໂອ້ ໜັກ ໜັກບໍ່? ມີກັນອັນນີ້ຂ້າງໃນເນາະ ໃສ່ຮອງຂ້າງໃນອີກ. ອໍ ຕົງກັບໄດປຸ່ມ ຫຼືວ່າໄດຈະຫຼວດອັນນີ້ເນາະ. ໜັກບໍ່? ໜັກອີ່ຫຼີ. ໂອ້ ສົມກັບຂອງແທ້ເດ້ຊະ. ເບິ່ງໃນດອງເບິ່ງ ເຄີຍເຫັນຢູ່ບໍ່ໄດແບບນີ້ນະ? ຮະ ບໍ່ເຄີຍເຫັນບໍ່? ໂອ້ ຂອງແທ້ ຂອງແທ້ ສົມກັບລາຄາເດ້ ຂອງແທ້ເດ້. ບໍ່ສົມກັບໜັກເດ້. ໄດງອຍກັບໂຕນັ້ນ ໄດງອຍກັບໂຕນັ້ນ ໂຕນີ້ໂຕໃດໜັກກວ່າ? ຮະ ໂຕງອຍກັບໂຕນີ້ໂຕໃດໜັກ? ຈັກ ຂ້ອຍກໍບໍ່ເຄີຍຍໍໂຕງອຍ. ບໍ່ ເປັນໄດປຸ່ມ ໄດຈະຫຼວດ ເພິ່ນວ່າໄດຈະຫຼວດ. ເຫັນແຕ່ຂອງໝູ່ເນາະ. ໄມ້ແກະກ່ອງເລີຍ. ຄັກແລ້ວ ຄັກແລ້ວ. ອ່ານບໍ່ໄດ້ເລີຍ ມີແຕ່ພາສາອັງກິດ. ຈະເປັນຍີ່ຫໍ້ລຸ້ນໃດເນາະ? ໄດໂນເສົາພີ່ນ້ອງເອີຍ. ຮູ້ຈັກແຕ່ວ່າໄດໂນເສົາ. ຂອງເຮົານີ້ຊິບໍ່ແມ່ນແນວນີ້ເດ້ ຊິບໍ່ຄືກັນ. ຂອງນ້ອງໝາຍກໍບໍ່ແມ່ນ ຂອງນ້ອງດາວກໍບໍ່ແມ່ນ ມັນເອົາຄົນລະລ້ານໄດ້ ແຕ່ເບິ່ງ ມີໃບຮັບປະກັນບໍ່? ຈັກ ຈັ່ງວ່າເນາະ ເພິ່ນຊື້ມານີ້ກະ ໃຫ້ເພິ່ນຊື້ມາເລີຍ ກໍວ່າໃຫ້ທີມງານເພິ່ນຊື້ມາເລີຍ. ໂອ້ ປອດໄພກັນ ພາຍໃນມື້ອັນ 9500 ນັ້ນ ມີທັງໄດມີຫຍັງ ເພິ່ນລົງໃຫ້ພ້ອມ ທັງເຈາະທັງຫຍັງເລີຍ 9500. ຄັນຖອດແຕ່ເຈາະຊື່ໆ ກໍບໍ່ແພງປານນັ້ນດອກ. ເພິ່ນເຈາະ ເພິ່ນຕິດຕັ້ງໃຫ້ເລີຍ ມີແຕ່ຖ້າໃຊ້ຢ່າງດຽວ. ໜັກ ເອົາ ສູງກໍສູງ ວ່າໜັກໃດ໋ ແມ່ນ້ອງ ໜັກໃດ໋. ນີ້ມີແຕ່ເຫຼັກເນາະ. ໃຊ້ໄດ້ບໍ່? ບໍ່ໄປ. ນີ້ຫະ ໄປ ນະ ນີ້ມັນຄາຕົວນີ້ ນີ້ ໄດ້ລະ. ແຮງໄດ໋ອັນນີ້ ມັນແຮງກວ່າຕົວໄດງອຍໄດ໋. ບໍ່ຢ້ານຄົນເອົາອີກ ບໍ່ຢ້ານຄົນເອົາອີກ ຫຼາກຫຼາຍຈ້ະ. ຄັນໄດງອຍຍັງສ່ຽງຄົນລັກຢູ່ໄດ໋ນີ້ ໄດປຸ່ມນີ້ແລ້ວແຫຼະ. ນັ້ນແຫຼະ ຈັງຫວະເຮົາຈະເວົ້າວ່າເອົາຕົວນີ້ແລ້ວມັນຈະຂາດ ຈຸ່ມລົງຢູ່ລຸ່ມພຸ້ນເນາະ. ໄປຊິເອົາໄດ້ເນາະ. ບ່າ ຄືເກົ່າແລ້ວ ບໍ່ຍົງເອີຍ ຄົນຢາກລັກ ບໍ່ໄດ້ຄາເດ້ຫະ. ເຂົາດຶງເຊືອກຂຶ້ນຮຽບຮ້ອຍແລ້ວ ມັດໃສ່ເຊືອກເກືອນໄດ້ນີ້ກໍໄດ້. ມັນກໍຊິຍາກຈັກໜ້ອຍ. ເຮົາປິດໄວ້ຄັກແນ່ແຫຼະ. ຄັນຄົນຢາກລັກເນາະ ມັນບໍ່ໄດ້ຍາກໃດ ໄດ້ເບິດ. ແນ່ ເພິ່ນພໍແລ້ວບໍ່ຈັກບາດ ເພິ່ນວ່າໄດ້ 30 ປາຍແລ້ວ 30 ກວ່າແມັດແລ້ວ. ຈັງຫວະ ດິນມັນອ່ອນ ເພິ່ນວ່າມັນເຈາະງ່າຍຢູ່ ເພິ່ນເວົ້າ ດິນອ່ອນຄັບ ຢາກສ່ຽງເນາະ ຄືເຮົາວ່າແຫຼະ ດິນມັນຢາກໂຍດເນາະ ປະສົງ ມັນຄືດິນແຕ່ເຮືອນເຮົາເດ້ເນາະ ຄືເຮືອນອັນນ້ອງຫຼາເອງນະ ພີ່ນ້ອງ ຮັບປະກັນໄດ້ເນາະ ຫີນແຮ່ຊຸດເລົາ ຫາກເຈາະກະປໍໂຕ ຈັກມື້ວະ ຈົນຄ່ຳ ຈົນມືດ 8 ໂມງກໍຍັງໄປແລ້ວ. ເພິ່ນໃສ່ກັນເຈື່ອນແລ້ວນີ້ກະ ຫາກຈະຟັງເບິ່ງຢູ່ ມີບໍ່ໄດ້ ແມ່ນ ເຄີຍເຫັນບໍ່? ບໍ່ໄດ້ນຸ່ງເສື້ອຊ້ຳພີ່ນ້ອງເນາະ ໃຫ້ເພິ່ນເບິ່ງໂລດເນາະ. ທີມງານນີ້ ວງພີ່ນ້ອງເອີຍເນາະ. ນັ່ງເຊົາເຢັນ ທີມງານເພິ່ນກໍຊິບໍ່ປານໃດເນາະ. ແມ່ນ ຄັນແດດນີ້ພໍແຮງຢູ່ໄດ໋ລະ ເພິ່ນກໍໄດ້ ຢາກເຍົາຢູ່. ພໍແລ້ວບໍ່ພໍ່ ພຸ້ນນະ ຮະ ພໍແລ້ວບໍ່? ໄປຈັກແມັດລະ? 30 ປາຍ 30 ປາຍແລ້ວບໍ່? ໂອເຄ ກະວ່ານ້ຳອັນພໍຢູ່ພໍໃຊ້ແລ້ວກະໂອເຄແຫຼະ ບືດເນາະ. ໂອ້ ຄັກຊະ ດຽວຖ້າເບິ່ງຊັ້ນພີ່ນ້ອງເອີຍ ຖ້າລຸ້ນຖ້າເບິ່ງ. ໄດ້ຈະຫຼວດໄປເອີຍ ຮະ ໄດ້ຈະຫຼວດ ໄດ້ປຸ່ມ ເບິ່ງດູຫາ ໄດ້ປຸ່ມ ໄດ້ຈະຫຼວດບໍ່? ໜັກໄດ້ໄປເອີຍ. ນີ້ແຫຼະ ໃຊ້ຢູ່ໂຮງງານນະ. ແມ່ນ ນີ້ແຫຼະ ນີ້ແຫຼະ. ກາຫຍັງນະ? ຮະ ກາຫຍັງ? ກາໄດໂນເສົາ ຂອງຢູ່ໂຮງງານກາແຂ້ວ່າໄປ. ເນາະ ກາແຂ້ຕ້ອງເອົາໃສ່. ນີ້ໄດໂນເສົາ ແຕ່ວ່າຊື່ມັນໄດ້ຈະຫຼວດ ໄດໂນເສົານີ້ ໄດໂນເສົາ. ພໍດີກັບໄດໂນ ກາແຂ້ໄດ້ດີກວ່າກັນ ຈັກແຫຼະ ມັນ ກະອີງຕາມໃຊ້ເນາະ. ບໍ່ ມັນກະໃຊ້ດີເບິດສອງຝ່າຍລະ. ນີ້ພໍແລ້ວ ພໍລະໄດ໋ ເພິ່ນວ່າເພິ່ນພໍລະ. ຖາມມີແຕ່ເປົ່າພີ່ນ້ອງເນາະ ບັດ ແນ່ນອນຂະໜາດເນາະ ຜົນງານເພິ່ນກະພີ່ນ້ອງ ເບິ່ງ. ຈັ່ງໃດບາດ ດັບເຄື່ອງບໍ່? ເອົາທໍ່ຂຶ້ນໄດ້ເນາະ. ແລ້ວເລີຍເນາະ ແມ່ນໄດ້ ວ່າຊິດັບເຄື່ອງ ເອົາທໍ່ຂຶ້ນກ່ອນ ໝູນທໍ່ຂຶ້ນພີ່ນ້ອງ. ເພິ່ນວ່າທ່ອນລະ 3 ແມັດບໍ່? ເພິ່ນວ່າທ່ອນໜຶ່ງ 3 ແມັດບໍ່? ນັບເບິ່ງເດີ ເທື່ອຈັກທ່ອນ. ນັ່ງຖ້ານັບໂລດ. ສາມບໍ່? ແມ່ນ ໄດ້ສາມ ໄດ້ຫຍັງສາມ? ເຮັດ ເອົາ ຫົວໜ້າເຮັດເອງບາດນີ້ເນາະ. ລີຍພີ່ນ້ອງເນາະ ມື້ນີ້ຢູ່ນີ້ເບິດມື້ ບ້ານນາເກງເບິດມື້ພີ່ນ້ອງເອີຍ ພາກັນຊອມເບິ່ງ. ໄປຈັບ ໄປຈັບດູ ມືໂຕ່ງດູ ຍັງມີຂີ້ດິນຢູ່ບໍ່? ເອົາໂຕ່ງດູ ເຮັດເປັນຊ່າງຄືເຂົາດູ ເອົາມືໂຕ່ງດູ ມີຂີ້ດິນຢູ່ ບໍ່ໄດ້ມີຫຍັງເລີຍ ບໍ່ມີບໍ່? ເອີ ເພິ່ນເປົ່າຢາກໃຫ້ຂີ້ດິນຂີ້ຕົມອອກຈາກທໍ່ແຫຼະ. ນ້ຳກໍເລີ່ມໃສແດ່ເດ້ ເພິ່ນເປົ່າ. ນ້ຳແຫ້ງເຂົ້າຕະຫຼາດມາແລ້ວ. ໂອ້ ໂຕເນາະ ເຈົ້າເພິ່ນຕື່ມແລ້ວ ເພິ່ນຊິບໍ່ຮ້າຍບໍ່ເນາະ? ສາຍນ້ຳເນາະ ໂອ້ ສາຍນ້ຳເນາະ. ອໍ ພີ່ນ້ອງເອີຍເນາະ ມາແຕ່ນາຄຽດເອົາອີກແລ້ວເນາະ. ບໍ່ຄຽດດອກ ມັນອັນນັ້ນ ໂຕມັນກໍບົກແລ້ວ. ເຮັດຂ້ອຍແລ້ວລາວວ່າ ເຕັມເບິດຕາລາງເຮືອນຂ້ອຍ. ປິດນ້ຳຮຽບຮ້ອຍບໍ່ບັດນີ້? ໝໍ້ນ້ຳແດ່ ໝໍ້ນ້ຳແດ່. ມາເສຍ ມາທໍ່ຂຶ້ນບາດ. ຖົມບໍ່? ນ້ຳເຕັມຕາລາງ ເປັນສາຍນ້ຳເດ້ ໄປສົ່ງບໍ່? ເຕັມຕາລາງເຮືອນເຂົາເຈົ້າ. ຝົນຕົກ ຝົນຕົກ. ຢູ່ເບິ່ງນຳເພິ່ນນະບໍ່ສົງ ດຽວໄປຄຸຍວຽກກັບທາງພໍ່ກ່ອນ. ໄປພໍ່ ມີວຽກຊິເວົ້ານຳ ທາງພຸ້ນກໍໄດ້. ພີ່ນ້ອງເອີຍ ໃຫ້ບໍ່ສົງຢູ່ເບິ່ງນຳເພິ່ນກ່ອນ. ເອີ ເປັນຈັ່ງໃດເນາະ ໄປຫາບ່ອນນັ່ງໂລດ. ພີ່ນ້ອງເນາະ ມາ ກ່ອນຊິຈົບຄລິບກໍໄດ້ເນາະ ມາໂອ້ລົມກັບທາງພໍ່ກ່ອນພີ່ນ້ອງຈັກໜ້ອຍ. ງານຍັງບໍ່ຈົບກໍຕ້ອງແຈກຕິບກ່ອນເນາະ. ມັນຄືຢູ່ບໍ່ລະວະເນາະ ເງິນຍັງບໍ່ຈົບຍັງແຈກຕິບໄປກ່ອນເນາະ. ອັນນີ້ກໍອັນຈັ່ງໃດພີ່ນ້ອງເນາະ ມາຄຸຍກັບທາງພໍ່ຈັກໜ້ອຍໜຶ່ງເນາະ. ເລື່ອງນີ້ທາງພໍ່ຖາມມັນຄັກແນ່ລະບໍ່ ເລື່ອງໃດນີ້ ຖ້າວ່າມັນເປ້ເພຫຍັງເພິ່ນຮັບປະກັນໃຫ້ບໍ່? ກໍຮັບປະກັນໃຫ້ ຫຼືວ່າບໍ່ໄດ້ ຮັບປະກັນແຫຼະເນາະ. ນັ້ນແຫຼະ ເພາະວ່າໃດເພິ່ນເປັນຄົນຊື້ມາໃຫ້ເຮົາເດ້. ແມ່ນ ຄັນເຮົາຊື້ເອງນີ້ຍັງວ່າໄຄແນ່ເດ້ ເພິ່ນຊື້ມາເລີຍເດ້ເນາະພໍ່. ແມ່ນ ເປັນຂອງເພິ່ນຊື້. ສາຍໄຟເດ້ຊະ? ສາຍໄຟຂອງເພິ່ນ ຕໍ່ມາແຕ່ເຮືອນ ຫຼືວ່າຕໍ່ທໍ່ແຕ່ໃນໃດ? ຕໍ່ມາພີ້ເລີຍ ຕໍ່ມາພີ້ແລ້ວເນາະ ຈັ່ງໄດ້ເນາະ. ອັນເຮົາຊິຊື້ມັນກໍ ອັນນີ້ເປັນເບິດງົບເດ້ ເຮົາກໍໄດ້ເນາະ. ທາງສາຍບຸນສາຍໄຟເພິ່ນຕຽມມາພ້ອມເນາະ. ແມ່ນ ພຸ້ນແຫຼະ ຄືຊິແມ່ນໃນລົດເພິ່ນ ບໍ່ຈັກເນາະ ລົດວີໂກ້ ລົດວີໂກ້ພຸ້ນແຫຼະ. ເອີ ສາຍໄຟເພິ່ນມາ ມາແລ້ວບໍ່? ມາແລ້ວ ຄືວ່າບໍ່ເຫັນແຖວໆນັ້ນບໍ່? ແຖວນັ້ນແຫຼະ ແຖວນັ້ນແຫຼະ. ຖ້າວ່ານ້ຳມັນໜ້ອຍອີ່ຫຍັງກໍເພິ່ນມາຂວັດໃຫ້ໃໝ່ເນາະ ຂວັດໃຫ້ໃໝ່. ໂອເຄ ໂອເຄ ພີ່ນ້ອງເອີຍ ຖືວ່າເປັນຊ່າງນີ້ກໍມາແຕ່ບ້ານໂນນຍາງເນາະ ທາງພໍ່ເພິ່ນເຄີຍນຳໃຊ້ຫຼາຍເທື່ອຢູ່ແລ້ວເນາະ. ແມ່ນ ເຊື່ອໃຈເພິ່ນຢູ່ພີ່ນ້ອງເອີຍ ແຕ່ລະບ່ອນກໍຍັງບໍ່ເຄີຍມີບັນຫາເນາະ. ໃຊ້ແຕ່ເຮືອນຢູ່ ຕ່ເຮືອນຄຽງທາງ ເຮືອນຂອງນ້ອງວີນີ້. ອໍ ຄຽງທາງນີ້. ກໍເພິ່ນເຈາະໃຫ້. ຕັ້ງແຕ່ເຮືອນກົກເຮືອນເຄົ້າເຮົາພຸ້ນແຫຼະເນາະ. ເພິ່ນບໍ່ເຈາະກໍໄດ້. ແມ່ນ. ໂອ້ ຫຼາຍປີແລ້ວໃຊ້ ໃຊ້ບໍລິການເພິ່ນເນາະ. ເອົາ ໂອເຄ ພີ່ນ້ອງເອີຍ ມີແຕ່ວ່າຄັກແນ່ ນ້ອງຫຼ້າກໍຢາກໃຫ້ງານຕົວເອງລະອຽດ ແລ້ວກໍໃຫ້ມັນໄດ້ໃຊ້ດີໃຊ້ຄັກຫັ້ນແຫຼະ ເພາະວ່າເງິນເພິ່ນກໍຈ່າຍແພງເດ້ເນາະ ເປັນໝື່ນ ພີ່ນ້ອງເນາະ. ເອົາ ແລ້ວກໍເປັນເງິນສ່ວນນີ້ ພີ່ນ້ອງເອີຍ ທັງພໍ່ມາຄຸຍມື້ນີ້ກໍເນາະ ເປັນເງິນອັນນີ້ໄດ໋ ພີ່ນ້ອງເອີຍເນາະ ເງິນຕິບເນາະ ຈາກແມ່ອ້ອຍເພິ່ນ ທີ່ມາເຮັດວຽກເຮັດງານຢູ່ນີ້ ເພິ່ນໃຫ້ທາງພໍ່ນີ້ 1,100 ພີ່ນ້ອງເນາະ 1,100 ບາດເນາະ. ນີ້ເດ້ ໃຫ້ທາງພໍ່ 1,100 ໄດ໋ ພີ່ນ້ອງເອີຍເນາະ. ມາເບິ່ງງານກໍໄດ້ 1,100. ເອົາຊະ ໂອເຄ ວັນນີ້ ພີ່ນ້ອງເອີຍ ມີແຕ່ສຳລັບຄລິບນີ້ກໍນ້ອງຫຼ້າຈະຂໍຕົວລາໄປກ່ອນເນາະ. ທາງພໍ່ມີຫຍັງຢາກເວົ້າກັບທາງແມ່ອ້ອຍເພິ່ນ? ຮະ? ກໍມີຢູ່. ໂດຍ. ສ່ວນລູກເອງກໍບໍ່ມີຫຍັງ ຄືວ່ານຳແມ່ ມີແຕ່ຂອບຄຸນຂອບຄຸນ ໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ບໍ່ໃຫ້ມີ ຫຼືວ່າເງິນຄຳແກ້ວໃຫ້ແມ່ໄຫຼມາຄືນ້ຳແກ້ງນຳແມ່ເດີ. ເປັນບົກກັນແຫ້ງຄືນ້ຳໃນທະເລ ເງິນຈະທານໄປແລ້ວບໍ່ໃຫ້ສູນເສຍເປົ່າ ເງິນບາດຂໍໃຫ້ໄຫຼມາ ເງິນໂດລາຂໍໃຫ້ໄຫຼເຂົ້າໃນກະເປົາຈະລົ້ນອັ່ງ ໄປຝາກຟັງປີລະແສນໝື່ນລ້ານ ທານແລ້ວໃຫ້ແມ່ຮັ່ງມີເດີ ສາທຸ. ສາທຸ ພີ່ນ້ອງເນາະ. ນ້ອງຫຼ້າກະເຊັ່ນກັນ ພີ່ນ້ອງເນາະ. ສາທຸໄປນຳທາງພໍ່ ພີ່ນ້ອງເນາະ. ແລ້ວກະຂໍໃຫ້ທາງແມ່ອ້ອຍເພິ່ນເນາະ ເຮັດງານການ ເຮັດອີ່ຫຍັງກະແລ້ວແຕ່ ພີ່ນ້ອງເນາະ ຂໍໃຫ້ຈະເລີນໃນໜ້າທີ່ການງານ ແລະກະຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ແລະ ຈັ່ງໃດກໍໃຫ້ຕໍ່ໄປນີ້ມີແຕ່ໃຫ້ທາງແມ່ ແລະກະຄອບຄົວເນາະ ຢູ່ເຢັນເປັນສຸກ ສຸກກາຍສະບາຍໃຈເນາະ. ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມພອນປາດຖະໜາເດີ ສາທຸ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ໂອເຄເນາະ ທາງພໍ່ກໍໄດ້ 1,100 ນ້ອງຫຼ້າກໍໄດ້ຄືກັນເດ້ ພີ່ນ້ອງເອີຍເນາະ. ແຕ່ກະນ້ອງຫຼ້ານີ້ຊິບໍ່ໄດ້ອອກຈາກບັນຊີເນາະ ຊິເກັບໄວ້ ພີ່ນ້ອງເອີຍເນາະ. ນີ້ກະໃຫ້ທາງພໍ່ເພິ່ນ ພີ່ນ້ອງເອີຍ. ເອົາ ຈັ່ງໃດກະໂອເຄ ສຳລັບຄລິບນີ້ກະຊິຂໍຕົວໄປກ່ອນ ພີ່ນ້ອງເອີຍ. ດຽວໄປເບິ່ງນຳກັນຄລິບໜ້າເນາະ ພີ່ນ້ອງເນາະ. ທາງເພິ່ນກຳລັງຊິປົດເຫຼັກເນາະ ນ້ອງຫຼ້າກໍຊິຖ່າຍໄວ້ຫຼາຍໆຄລິບເລີຍເນາະ. ໜ້າຊິບໍ່ໄດ້ລົງແລ້ວມື້ນີ້ດອກ ມື້ອື່ນລົງຕໍ່ໆກັນໄປເນາະ. ມື້ອື່ນຊິໄປບ້ານນັ້ນບໍ່ ມື້ອື່ນ? ບ້ານດົງໝາກແງວ. ດົງໝາກແງວບໍ່? ໂດຍ. ໂອເຄ ພີ່ນ້ອງ ໄປພໍ້ກັນຢູ່ບ້ານດົງໝາກແງວມື້ອື່ນເນາະ. ຖ້າວ່ານ້ອງຫຼ້າຊິໄດ້ໄປໄດ໋ ຖ້າວ່າບໍ່ຄາວຽກ. ເອົາ ຈັ່ງໃດກໍເບິ່ງໄປກ່ອນ ພີ່ນ້ອງເນາະ. ເອົາ ບາຍບາຍເນາະ ສະບາຍດີທັງພໍ່ ພີ່ນ້ອງເອີຍ.